ປາກຊານມິນ ໝາຍເລກ 23 53 ຂອງບີເອສມາສເຕີເນາະ ອາມານ ໃຈລີໄວ້ ຂໍຂອບໃຈນ້ຳດື່ມຫົວເສືອ ຂໍຂອບໃຈລາວໂທລະຄົມ ຂໍຂອບໃຈບໍລິສັດດົງລຶກ ແລະ ຂໍຂອບໃຈອີໂວລູຊັນ ແລະ ໂອກາສັກ ແຕ່ຍັງເປັນບີ ກວຍເຈງປັ່ນດ້ວຍຂວາຂຶ້ນ ໂອ້ຍ ແຕ່ວ່າບໍ່ຖືກຈັງຫວະ ບໍ່ຖືກຫຼ່ຽມ ສຸດທ້າຍນີ້ເປັນຜູ້ເລ່ນຂອງບີໄອເອສ ໄປເປັນບ້ານໃໝ່ ເສຍລ້ວນເລີຍ. ສ່ວນວ່າຈຳປາສັກແມ່ນຫ້ານັດ ຊະນະໜຶ່ງນັດ ເສຍສອງ ສະເໝີສອງ ແລະ ໃນຕອນນີ້ ພະຍາຍາມແລ່ນບີບແລ້ວຜູ້ເລ່ນຂອງຈຳປາສັກ. ຫຼັງຈາກທີ່ວ່າຈົບການແຂ່ງຂັນໃນແມັດນີ້ ທ່ານຜູ້ຊົມ ໃນນັດຕໍ່ໄປຂອງບີໄອເອສມາສເຕີ ແມ່ນຈະເດີນທາງໄປທີ່ສະໜາມກິລາແຂວງຫຼວງພະບາງເນາະ ຈະໄປພົບກັບຫຼວງພະບາງໄຟຟ້າລາວ. ສ່ວນວ່າຈຳປາສັກອາເວເນຍ ຫຼັງຈາກຈົບໃນນັດນີ້ ບານຢູ່ທີ່ອາມັດ ແທງມາທີ່ວິໄລ ອອກບານໃຫ້ອາຊີກູ ເອມານູເອລ ໃຫ້ໄປທີ່ອາມັດ ໄລ່ຂຶ້ນມາທີ່ຜູ້ຮັກສາປະຕູ ສຸກສະໝອນ ເວທິຕະ ໃຫ້ບານບໍ່ດີ ອ້າວ ພະຍາຍາມປ້ຳກັນ ຈັງຫວະນີ້ກຳມະການບໍ່ວ່າຫຍັງ ໃຫ້ຫຼິ້ນຕໍ່ ອອກບານມາທີ່ແສງຈັນ ວາງບານຍາວໆຂຶ້ນມາເລີຍ ຈຳປາສັກ ອ້າວ 3 ຕໍ່ 1 ວ່າຈັ່ງໃດ ສຸດທ້າຍໄດ້ໃສ່ຫົວຕ່ຳຄືນຫຼັງ ໄລ່ໄປທີ່ອາມັດ ສຸນິລັນ ໂອ້ ຖືວ່າແນມໄປທາງໃດ ໄປທີ່ອາມັດ ສຸນິລັນ ວິໄລເຄາະຄືນໃຫ້ສຸນິລັນ ມາທີ່ອາຊິກູ ມາທີ່ສຸນິລັນ ອາມັດ ເອົາບານລົງ ກວຍເຈງໄດ້ບານ ກວຍເຈງພະຍາຍາມຈະແຫວກໜີອອກມາ ໂອ້ຍ ຖືກຕຳລົ້ມລົງໄປ ກຳມະການບອກ ຢູ່ທີ່ລີຢູມິນ ໂຍນຂຶ້ນມາ ອາມັດສະກັດຂຶ້ນມາ ໄປຕຳຈາກດ້ານຫຼັງ ກຳມະການ ຂອງສະໄໝ ວາງເຂົ້າໄປ ກວຍເຈງ ມາເບິ່ງຄືນຈັງຫວະນີ້ທ່ານຜູ້ຊົມ ເປີດດ້ວຍຂວາເຂົ້າໄປ ກວຍເຈງເນາະ ໜ້າຈະຕັ້ງໃຫ້ຖືກຈຸດເນາະ ຈັງຫວະນີ້ ຫຼິ້ນໄວຫຼິ້ນງ່າຍໆ ສຸນິລັນ ວາງຢູ່ທີ່ອາມັດ ວາງມາທີ່ເປົ້າໝາຍຄືຈັນສະໝອນ ຈັນສະໝອນມາທີ່ອາມານ ອາມານເປີດເລີຍໄປທີ່ວິໄລ ວິໄລຖືກຕຳຈາກ ໄດ້ແລ້ວ ຈັງຫວະນີ້ຍາດມາຈາກແດນກາງ ໃຫ້ໄປທີ່ອາມັດ ອາມັດ ສຸນິລັນ ຂໍຄືນມາທີ່ອາມັນ ອັນນີ້ຕ້ອງໄດ້ມາຕັ້ງເກມກັນໃໝ່ເນາະ ໃຫ້ເກມບຸກຂອງບີເອສມາສເຕີນີ້ຄ່ອນຂ້າງທີ່ຈະຍາກພໍສົມຄວນເນາະ. ໄປທຳອິດເນາະ ເກີດຂຶ້ນມາແລ້ວເນາະ ກໍເປັນໝາຍເລກ 54 ຂອງບີໄອເອສມາສເຕີ ສາຍຄຳ ສິລິວົງສາ. ລີຢູມິນໂຍນຍາວໆຂຶ້ນມາເລີຍ ເອົາລະ ອາມານພະຍາຍາມປະຄອງບານ ສຸດທີ່ວ່າຍິງປະຕູໃຫ້ຈຳປາສັກ ໜີຫ່າງບີໄອເອສມາສເຕີໄດ້. ສຸນິລັນຄືນຫຼັງໃຫ້ອາມານ ອາມານເຕະໜີອອກມາ ໂອ້ ອາຊິກູຈັບບານລົງ ແຕ່ວ່າໜ້າຈະລັ່ນເນາະລູກນີ້ ແລະແລ້ວ ບານຍັງຢູ່ຝັ່ງຂອງບີໄອເອສມາສເຕີໃນຕອນນີ້. ອາມານ ປະລິນມາ ປະລິນເດດ ເພັດຕະກູນ ຄືນຫຼັງໃຫ້ອາມານ. ອ້າວ ອາມານ ຂອງຈຳປາສັກ ອາເວເນຍ ບໍ່ຊື່ປະຕູເທົ່ານັ້ນເອງ. ເອົາໄຫຼຄ່ອຍໆມາ ມາທີ່ອາມານ ເປີດຂຶ້ນເລີຍອາມານ ອອກມາທີ່ອາມານ. ຢອດມາແລ້ວຈົກນີ້ ມາທີ່ອາມານ ມີທາງເບື້ອງຂອງຈູດ້າປະກົບຢູ່ ກ້ວຍເຈັງ ເອົາແລ້ວ ແຕະໜີອອກມາ ກ້ວຍເຈັງ ສຸດທ້າຍນີ້ ທີມໂຕສະກັດເອົາເລີຍທາງດ້ານຂອງ ແຕ່ກໍຕ້ອງລະມັດລະວັງໃບເຫຼືອງເນາະ ຖືວ່າເຮັດຖືກຕ້ອງແລ້ວ ຖືວ່າທີ່ອາມານ ເຄາະຂຶ້ນມາ ມາທີ່ຄຳສະຫງ່າ ຄຳສະຫງ່າເປີດດ້ວຍຊ້າຍຂຶ້ນໄປ ອາມານ ອາມານພະຍາຍາມຈະເກັບບານ ຍ້ອນຂຶ້ນຫຼັງ ໃຊ້ໄດ້ເລີຍ.